大家好 ສະບາຍດີ. 今天我们一起来学汉语. ກ່ອນທີ່ພວກຫຼານຈະໄປຕອບບົດຮຽນ, ເລົາຊື່ຈະມາອະທິບາຍບົດຮຽນແຕ່ລະຂໍ້ໃຫ້ຟັງ. ຂໍ້ທີ 1 ໃຫ້ພວກຫຼານເລືອກເອົາຄຳສັບພາສາຈີນ, ຄືພວກຫຼານເລືອກເອົາແຕ່ຕົວຈີນມາຕື່ມໃສ່ບົດສົນທະນາດ້ານລຸ່ມໃຫ້ຖືກຕ້ອງ. ຂໍ້ທີ 2 ໃຫ້ພວກຫຼານແປຄຳສັບພາສາຈີນມາເປັນພາສາລາວ. ຂໍ້ທີ 3 ໃຫ້ພວກຫຼານຂຽນລຳດັບຂີດລຸ່ມນີ້ໃຫ້ຄົບຕາມຈຳນວນຂີດທີ່ເລົາຊື່ເອົາໃຫ້. ຕົວຢ່າງ ຂໍ້ທີ 1 ມີເຈັດຂີດ, ໃຫ້ພວກຫຼານຂີດໄປແຕ່ຂີດທີ 1 ຫາຂີດທີ 7. ກ່ອນທີ່ພວກຫຼານຈະໄປອ່ານປະໂຫຍກ, ເລົາຊື່ຈະມາແປປະໂຫຍກແຕ່ລະອັນໃຫ້ຟັງ. ຂໍ້ທີ 1 ແປວ່າ ສະບາຍດີບໍ່? ຂໍ້ທີ 2 ແປວ່າ ເຈົ້າເດ? ຂໍ້ທີ 3 ແປວ່າ ຂ້ອຍກໍສະບາຍດີ. ຂໍ້ທີ 4 ແປວ່າ ລາກ່ອນ. ຂໍ້ທີ 5 ແປວ່າ ຂ້ອຍຊື່ຊຽວລີ. ຂໍ້ທີ 6 ແປວ່າ ເຈົ້າຊື່ຫຍັງ? ແລະ ຕໍ່ໄປໃຫ້ພວກຫຼານອ່ານພາສາຈີນສາມຄັ້ງ, ສ່ວນຄຳແປລາວໃຫ້ພວກຫຼານອ່ານດ້ວຍໂຕເອງ. ຂໍ້ທີ 1 你好吗？你好吗？你好吗？ ຂໍ້ທີ 2 你呢？你呢？你呢？ ຂໍ້ທີ 3 我也很好，我也很好，我也很好。 ຂໍ້ທີ 4 再见，再见，再见。 ຂໍ້ທີ 5 我叫小丽，我叫小丽，我叫小丽。 ຂໍ້ທີ 6 你叫什么名字？你叫什么名字？你叫什么名字？ ແລະ ຕໍ່ໄປໃຫ້ພວກຫຼານຝຶກຂຽນອັກສອນຈີນ. ຄຳສັບເພີ່ມເຕີມ. 上课，上课，上课。 ແປວ່າ ເຂົ້າຮຽນ. 下课，下课，下课。 ແປວ່າ ເລີກຮຽນ. 回家，回家，回家。 ແປວ່າ ກັບບ້ານ. 做作业，做作业，做作业。 ແປວ່າ ເຮັດວຽກບ້ານ. ຫຼັງຈາກທີ່ໄດ້ອ່ານຄຳສັບ ແລະ ຮຽນຮູ້ວິທີການຂຽນອັກສອນຈີນແລ້ວ, ໃຫ້ພວກຫຼານຕອບບົດຮຽນໄດ້ເລີຍ. ຖ້າບົດຮຽນຂໍ້ໃດບໍ່ເຂົ້າໃຈ, ໃຫ້ພວກຫຼານສາມາດສອບຖາມບົດຮຽນເພີ່ມເຕີມຕາມເບີວັອດແອັບດັ່ງລຸ່ມນີ້. ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ຂໍຂອບໃຈ.